ສະບາຍດີພີ່ນ້ອງທີ່ຮັກຂອງພະເຈົ້າທຸກໆທ່ານ. ຍິນດີຕ້ອນຮັບເຂົ້າສູ່ລາຍການພາສາຊາວບ້ານ, ຊຶ່ງເປັນລາຍການທີ່ບອກເລົ່າຂ່າວດີ. ພີ່ນ້ອງທີ່ຮັກຂອງພະເຈົ້າ, ມື້ນີ້ກໍແມ່ນວັນເສົາ ວັນທີ 14 ເດືອນມິຖຸນາ, ເດືອນ 6 ເນາະ, ເດືອນຈູນ, ເດືອນມິຖຸນາ ປີ 2025. ອາກາດຢູ່ທາງນອດຄາໂຣໄລນາໃນສຳລັບມື້ນີ້ ເລີ່ມແຕ່ຄືນນີ້ແມ່ນມີຝົນຕົກ. ຕອນເຊົ້ານີ້ກະເຫັນວ່າມືດຄຶ້ມໃນບາງຕອນ ແລ້ວກະແດດອອກໃນບາງຕອນ, ບໍ່ຮູ້ຈັກວ່າຝົນຈະຕົກອີກບໍ່ຫຼືບໍ່ເນາະ. ແຕ່ນະ ຢ່າລືມຂອບຄຸນສັນເສີນພະເຈົ້າ ທີ່ພວກເຮົາຍັງມີຊີວິດຊີວາຢູ່ ວ່າຈັ່ງຊັ້ນຊະເນາະ. ແລະກະລາຍການຂອງພວກເຮົາກໍຍັງມີໂອກາດໄດ້ອອກຄືເກົ່າ. ທາງພີ່ນ້ອງເດ ເປັນແນວໃດ? ແລະຢ່າລືມ ມື້ອື່ນນີ້ຈະໄດ້ເປັນມື້ພໍ່ ເພິ່ນວ່າມື້ວັນພໍ່. ຈັ່ງຊັ້ນຂ້າພະເຈົ້າເອງຈຶ່ງຢາກຂໍກ່າວວ່າສຸກສັນວັນພໍ່ລ່ວງໜ້າເດີ. ໂອເຄ Early Happy Father's Day ໃຫ້ກັບທຸກໆທ່ານເນາະ, ບັນດາຜູ້ທີ່ເປັນພໍ່ ຈົ່ງໄດ້ຮັບພະພອນຈາກອົງພະຜູ້ເປັນເຈົ້າ. ໂອເຄ ໃນໂອກາດດຽວກັນນີ້ ກ່ອນທີ່ຈະໄດ້ເຂົ້າສູ່ການໜູນໃຈບັນດາຜູ້ທີ່ເປັນພໍ່ ກໍຢາກຖາມຂ່າວໆພີ່ນ້ອງລູກຫຼານ ຫຼາຍຜູ້ຫຼາຍຄົນເນາະ, ຢູ່ທາງເໜືອທາງໃຕ້ ຢູ່ທາງໃກ້ແລໄກ ວ່າຈັ່ງຊັ້ນຊະ. ຢາກຖາມຂ່າວໆເລີຍ ເພາະວ່າໃນມໍ່ໆມານີ້ເນາະ ໄດ້ຍິນຫຼານທາງໃຕ້ ແຖວເຊນວນສົ່ງຂ່າວວ່າຊັ້ນ. ໂອເຄ ວ່ານ້ຳເຊນະຍື່ງຂຶ້ນ ຈົນຊິລົ້ນຝັ່ງເຊແລ້ວເດ້ ເພິ່ນວ່າ. ລະວັງເດີ. ໂອເຄ ພາກັນລະມັດລະວັງໃນການໄປມາເນາະ. ຂ້າພະເຈົ້າກໍໃນເມື່ອໄດ້ຍິນຂ່າວໃນນີ້ ກໍຄິດຮອດພວກລູກເຕົ້າຢູ່ທາງເຂດເຊໂປນຄືກັນໃດເນາະ, ແຖວດົງພຸງ ນາແກ ແລະ ຖ້ຳພວງທາງໃຕ້ນະ. ເປັນຈັ່ງໃດທາງພຸ້ນ ຝົນຕົກດີຢູ່ຫຼືບໍ່? ໄຖຫຸດນາແລ້ວບໍ່ ຫຼືຕົກກ້າແລ້ວບໍ່ນໍ? ໂອເຄ ຮອດຍາມຊິເຮັດໄຮ່ເຮັດນາແລ້ວເນາະ. ລາງບ່ອນກະຕົກກ້າແລ້ວ ລາງບ່ອນກະໄຖຫຸດນາແລ້ວ ຫຍັງຕ່າງໆ. ດຽວນີ້ໄດ້ຍິນວ່າລາງບ່ອນເພິ່ນວ່າຮອດບໍ່ໄຖບໍ່ຄາດຊ້ຳນາວ່າຊັ້ນ, ບໍ່ໄດ້ດຳຊ້ຳວ່າຊັ້ນ, ໄຖຢູ່ຄາດຢູ່ເພິ່ນວ່າ. ແຕ່ວ່າຫວ່ານເອົາ ລາງຄົນກໍເຮັດແນວນັ້ນກໍມີ. ແຕ່ວ່າສຳລັບພີ່ນ້ອງທີ່ວ່າພາກັນດຳ ວ່າເຂົ້າງາມຫຼາຍ ງາມກວ່າວ່າຊັ້ນເນາະ. ທ່ານອາຈານ ດອກເຕີ ສຳລານ ສະບາຍດີອາຈານ. ຂອບຄຸນສັນເສີນພະເຈົ້າ ສືບຕໍ່ຮັບໃຊ້ພະເຈົ້າເນາະອາຈານເນາະ. ຂໍໃຫ້ພະເຈົ້າອວຍພອນເດີ, ຊິເຮັດຫຍັງຢູ່ໃສກໍໄດ້ ຂໍໃຫ້ພະເຈົ້າຊົງນຳພາສຳເລັດທຸກປະການ. ແລະກະ Happy Father's Day ໃຫ້ກັບອາຈານເລີຍ ໂອເຄ. ແລະກະສະບາຍດີບັນດາລູກຫຼານທີ່ມີໂອກາດໄດ້ເຂົ້າຮ່ວມໃນເວລານີ້. ມື້ນີ້ຂ້າພະເຈົ້າຈະໄດ້ຖືໂອກາດໜູນໃຈພີ່ນ້ອງ ແລ້ວກໍໃຫ້ກຳລັງໃຈແດ່ບັນດາພວກທີ່ເປັນພໍ່ເນາະ. ພີ່ນ້ອງທີ່ຮັກຂອງພະເຈົ້າ, ຕາມຄວາມເປັນຈິງແລ້ວກໍໄດ້ມີການຂຽນໜັງສືຫຼາຍສະບັບ ຫຼາຍແນວ ຫຼາຍເລື່ອງ ກ່ຽວກັບເລື່ອງທີ່ວ່າພໍ່ເນາະ. ແຕ່ພວກເຮົາກໍບໍ່ສາມາດທີ່ຈະເວົ້າໄດ້ສະເພາະເຈາະຈົງ ເພາະວ່າສະພາບຂອງຄອບຄົວແຕ່ລະບ່ອນກໍຕ່າງກັນເນາະ. ແຕ່ພວກເຮົາກໍຍັງສາມາດນຳເອົາຫຼັກການສຳຄັນບາງຢ່າງບາງແນວ ຊຶ່ງເຮົາໄດ້ຮຽນຮູ້ຕົວຢ່າງຢູ່ໃນພະທຳຄຳພີ ທີ່ເພິ່ນໄດ້ສອນໄວ້ ຫຼືວ່າຊີວິດຂອງບາງທ່ານທີ່ໄດ້ບົ່ງບອກໄວ້ ເຮົາກໍສາມາດຮຽນຮູ້ໄດ້ເນາະ. ເຖິງແມ່ນວ່າບໍ່ສາມາດຈະບອກສະເພາະເຈາະຈົງ ຍ້ອນຄືແນວນັ້ນ ບາດບັນດາຜູ້ທີ່ເປັນພໍ່ທັງຫຼາຍ ໃຫ້ຖ່ອມໃຈລົງສຶກສາຮຽນຮູ້ ຟັງຈາກຫຼາຍໆບ່ອນ ແລ້ວກໍມາຊັ່ງຊາວ່າໂຕໃດທີ່ສາມາດໃຊ້ການກັບເຮົາໄດ້ ເພື່ອນຳພາຢູ່ໃນຄອບຄົວເນາະ. ຄຳຊິເວົ້າຢ່າງໜຶ່ງ ເວົ້າລວມແລ້ວ ພໍ່ນີ້ກໍມີພາລະໜ້າທີ່ອັນສຳຄັນຫຼາຍຢ່າງສຳລັບຄອບຄົວເນາະ, ເຊັ່ນວ່າເປັນແບບຢ່າງຫົວໜ້ານຳພາໃນຄອບຄົວ, ເປັນຜູ້ທີ່ລ້ຽງດູເນາະ ແລ້ວກໍດູແລປົກປ້ອງຮັກສາຄອບຄົວໃຫ້ມີຄວາມຕະຫຼອດປອດໄພ. ຈັ່ງຊັ້ນມື້ນີ້ຂ້າພະເຈົ້າຊິນຳເອົາບາງປະການມາໜູນໃຈພີ່ນ້ອງພວກເຮົາເດີ, ບັນດາຜູ້ທີ່ເປັນພໍ່ທັງຫຼາຍເນາະ, ໃຫ້ຢູ່ນຳກັນໄດ໋. ຢ່າສູ່ຟ້າວລັກໜີໄປທາງອື່ນໄດ້ເດີ, ຢູ່ນຳກັນ ຮຽນຮູ້ນຳກັນລອງເບິ່ງເນາະ. ອັນທຳອິດແທ້ໆ ພໍ່ຕ້ອງເປັນຫົວໜ້ານຳພາຄອບຄົວຮອບດ້ານ, ໂດຍສະເພາະແມ່ນຝ່າຍວິນຍານ ແລະ ດ້ວຍຄວາມເຊື່ອຖື, ດ້ານຄວາມເຊື່ອຖືອີກດ້ວຍ. ໂຕນີ້ກໍສຳຄັນເດ້. ສ່ວນຫຼາຍລາງເທື່ອນະ ຜູ້ທີ່ເປັນພໍ່ນີ້ກະ ຂ່າວຕົກມາຂ່າວໜຶ່ງ ມີແຕ່ສັ່ງໃຫ້ລູກໄປໂບດໄປຮຽນ ໃຫ້ເມຍໄປ, ຕົວເອງບໍ່ຫົວຊາ ບໍ່ເອົາແນວນັ້ນ. ທຳມະດາຜູ້ທີ່ເປັນພໍ່ຈະຕ້ອງນຳໜ້າພາທາງ ກ່ຽວກັບທາງດ້ານຄວາມເຊື່ອ ນຳໜ້າພາທາງຮອບດ້ານ ວ່າຈັ່ງຊັ້ນຊະ ຕ້ອງນຳໜ້າ ເປັນຜູ້ນຳໃນຄອບຄົວເດ້ ພະເຈົ້າຈັດຕັ້ງໃຫ້ແນວນັ້ນເດ້ ມີອົງພະເຢຊູຄຣິດ ແລ້ວກໍມີພໍ່ ແລ້ວກໍມີແມ່ ແລ້ວກໍມີລູກເຕົ້າເດ້ ຕ້ອງເປັນລຳດັບແນວນັ້ນ. ສ່ວນຫຼາຍພວກເຮົາລະແມ່ນປີ້ນກັບເດນີ້ ລູກເຕົ້າເປັນຜູ້ທີ່ສັ່ງຊາບັງຄັບແມ່ເນາະ ແມ່ກໍມາບັງຄັບພໍ່ຕໍ່ ພໍ່ໄປບັງຄັບພະເຈົ້າຕໍ່ ນັ້ນນະບໍ່ໄດ້ເລື່ອງເດ້ ມັນເຮັດໃຫ້ຊົນລະວົນວຸ່ນວາຍເນາະ. ໂອເຄ ຂ້າພະເຈົ້າຢາກໜູນໃຈພີ່ນ້ອງໃຫ້ຢູ່ຕາມລຳດັບອັນນັ້ນເດີ. ໂອເຄ ເວົ້າງ່າຍໆ ໃນຕອນນີ້ເພິ່ນບອກວ່າ ຢ່າສູ່ພາລູກສືບຕໍ່ເຊື່ອຢ່າງງົມງາຍ ໃນເມື່ອເຮົາຮູ້ຈັກວ່າອັນນີ້ມັນບໍ່ເປັນຄວາມຈິງ ບໍ່ພາໄປຮອດທີ່ໃດແລ້ວ ຕ້ອງສະແຫວງຫາເສັ້ນທາງແຫ່ງຄວາມຈິງຢູ່ໃສ ເປັນແນວໃດເນາະ ແລ້ວກໍສະແຫວງຫາຄວາມຈິງໃນຄວາມເຊື່ອທີ່ຕົນມີ ວ່າເຊື່ອຫຍັງ ຫຼືວ່າເຊື່ອໃຜ ແລະ ຜົນຂອງຄວາມເຊື່ອນະຈະສາມາດພາຕົນໄປເຖິງທີ່ໃດກັນແທ້. ນີ້ເດ້ ເວົ້າຢ່າງແຈ່ມແຈ້ງໂລດ ກໍຄືພໍ່ຈະຕ້ອງນຳພາຄອບຄົວເຊື່ອວາງໃຈໃນພະເຈົ້າອົງທ່ຽງແທ້. ອັນນີ້ແມ່ນຢາກໜູນໃຈແທ້ໆ ບໍ່ຕ້ອງເວົ້າອ້ອມແອ້ມໄປທາງອື່ນ ແລ້ວມັນໄກໂພດເນາະ ເວົ້າໂດຍກົງໂລດ ເວົ້າງ່າຍໆເດີ ພີ່ນ້ອງທີ່ໄດ້ເຊື່ອພະເຈົ້າແລ້ວ ຫຼືພີ່ນ້ອງທີ່ຍັງບໍ່ທັນເຊື່ອພະເຈົ້າຫຍັງຕ່າງໆ ຂ້າພະເຈົ້າຂໍເວົ້າລວມໃນເວລານີ້ ຂໍໃຫ້ຜູ້ທີ່ເປັນພໍ່ທັງຫຼາຍ ຈົ່ງນຳໜ້າພາທາງນຳຄອບຄົວໃຫ້ມາເຊື່ອໃນອົງພະຜູ້ເປັນເຈົ້າອົງທ່ຽງແທ້. ໃນຄອບຄົວຕ້ອງຍົກສູງພະເຈົ້າອົງທ່ຽງແທ້ນີ້ເປັນເອກຢູ່ໃນຊີວິດ ເປັນໜຶ່ງຢູ່ໃນຊີວິດ. ດັ່ງພະທຳຄຳສອນເພິ່ນກະໄດ້ບອກໄວ້ ເບິ່ງເດີ ເຮົາຊິອ່ານເບິ່ງຢູ່ໃນພະຄຳພີນີ້ ພະບັນຍັດ 2 ບົດທີ 6 ຂໍ້ທີ 4 ທີ 5 ເພິ່ນວ່າ ໂອ້ ຄົນອິດສະຣາແອນເອີຍ ຈົ່ງຟັງເຖີດ ເພິ່ນວ່າ ພະຜູ້ເປັນເຈົ້າ ພະເຈົ້າຂອງພວກເຮົານະ ເປັນພະເຈົ້າອົງດຽວນີ້. ພວກທ່ານຈົ່ງຮັກພະຜູ້ເປັນເຈົ້າ ພະເຈົ້າຂອງພວກທ່ານດ້ວຍສຸດຈິດສຸດໃຈ ແລະ ດ້ວຍສຸດກຳລັງຂອງພວກທ່ານ. ຟັງຄັກໃນທີ່ນີ້ ທີ່ເພິ່ນສອນໃຫ້ແນວນີ້ ແມ່ນຢາກໃຫ້ຍົກສູງພະອົງເປັນເອກ. ຈັ່ງຊັ້ນ ຜູ້ທີ່ເປັນພໍ່ ທີ່ເປັນຜູ້ນຳພາໃນຄອບຄົວນະ ຢ່າລືມເດ້ ແມ່ນໜ້າທີ່ຮັບຜິດຊອບຂອງທ່ານ ທີ່ຈະນຳພາຄອບຄົວ ເມຍ ແລະ ລູກເຕົ້າ ມາເຊື່ອໃນອົງພະຜູ້ເປັນເຈົ້າ ເພື່ອເຂົາຈະໄດ້ຮັກພະອົງຢ່າງສຸດຈິດສຸດໃຈ ສຸດກຳລັງ ສຸດຄວາມຄິດຂອງເຂົາ. ອົງພະເຢຊູຄຣິດກໍໄດ້ຢ້ຳໄວ້ກ່ຽວກັບເລື່ອງນີ້ເດ້ ໃຫ້ຮັກພະເຈົ້າຂອງພວກເຈົ້າ ເພິ່ນວ່າ ດ້ວຍສຸດໃຈ ສຸດຈິດ ສຸດຄວາມຄິດ ດ້ວຍສຸດກຳລັງເດ້ ຢູ່ໃນມາລາໂກ ບົດທີ 12 ຂໍ້ທີ 29 ຫາ 30. ພີ່ນ້ອງທີ່ຮັກຂອງພະເຈົ້າ ອັນນີ້ແມ່ນສຳຄັນຫຼາຍ. ຜູ້ທີ່ເປັນພໍ່ ຈື່ໄວ້ເດີ ເປັນພໍ່ເດີ ໂອເຄ. ແລະ ການປະຕິບັດໃນຊີວິດກໍຕ້ອງເປັນແບບຢ່າງອີກໄດ໋ ເພາະລູກເຂົາຊິບໍ່ໄດ້ຍິນຄຳບອກສອນ ຫຼື ສັ່ງສອນຂອງເຮົາເທົ່ານັ້ນ. ເຂົາຊິບໍ່ເປັນພຽງແຕ່ວ່າໄດ້ຍິນຈາກຫູຂອງເຮົາເທົ່ານັ້ນໄດ໋. ເຂົາຈະເບິ່ງ ແລະ ເຂົາຊິໄດ້ເຫັນຄຳສອນນັ້ນເກີດຜົນປະໂຫຍດແນວໃດໃນຊີວິດຂອງເຮົາ. ເຂົາຈະກ່າຍແບບໃດ? ພີ່ນ້ອງຈະກິນຈະດື່ມແນວໃດ? ຈະເສບສຸລາຢາເມົາບໍ່? ນີ້ເດ້ ຫຼືວ່າການໃຊ້ຈ່າຍຟຸມເຟືອຍບໍ່? ຫຼືໃຊ້ຈ່າຍມີກົດລະບຽບຮຽບຮ້ອຍ? ເວົ້າຈາປາກເວົ້າເດ້ ເຕັມໄປດ້ວຍການອວຍພອນໜູນໃຈຊຶ່ງກັນແລະກັນບໍ່? ຫຼືວ່າມີແຕ່ປ້ອຍດ່າຂັດສົນກັນບໍ່? ແນວເນກາທີບບໍ່ ຫຼືວ່າແນວພາຊິທີບຢູ່ໃນຊີວິດເຮົາ? ເຂົາເຈົ້າເບິ່ງ ແລະ ເຂົາເຈົ້າເຫັນເດ້ ຄວາມສັດຊື່ທີ່ເຮົາມີ ຫຼືການຫຼອກລວງທີ່ເກີດຂຶ້ນ ແລະ ອື່ນໆຫຼາຍແນວ. ລູກເຕົ້າເຂົາເຈົ້າຊິໄດ້ກ່າຍແບບ ເຖິງແມ່ນວ່າເຂົາບໍ່ບອກເຮົາໂດຍກົງກໍຕາມ, ບັນດາຜູ້ທີ່ເປັນພໍ່ສຳຄັນທີ່ສຸດເນາະ. ເຂົາອາດຈະໃຊ້ເວລາ ແລະ ເວົ້ານຳຜູ້ທີ່ເປັນແມ່ຫຼາຍກວ່າລາງເທື່ອ, ແຕ່ວ່າເຂົາເບິ່ງໄດ໋ ຊີວິດຂອງພໍ່ ສຳຄັນເດີ. ໂອເຄ ຢາກໜູນໃຈ. ຈັ່ງຊັ້ນ ພີ່ນ້ອງທີ່ຮັກຂອງພະເຈົ້າເນາະ, ອັນທຳອິດທີ່ສຸດນີ້ ພໍ່ຕ້ອງຮັກພະເຈົ້າ. ຖ້າວ່າຢູ່ໃນຄອບຄົວໃດຫັ້ນນະ ຫາກພໍ່ບໍ່ເຊື່ອພະເຈົ້າ, ປ່ອຍໃຫ້ແຕ່ວ່າລູກເຕົ້າເມຍໄປເຊື່ອພະເຈົ້າຫັ້ນນະ, ພະພອນທີ່ວ່າເຮັດໃຫ້ຄອບຄົວນັ້ນຍັງຢັ້ງຢູ່ໄດ້ ກໍແມ່ນຜ່ານທາງພວກເຂົາເດ້. ແຕ່ວ່າໃນຄອບຄົວນັ້ນ ຟັງຄັກເດີນີ້ ຈະຍັງມີຄວາມລຳບາກຢູ່, ຈະຂາດຄວາມສຸກອັນທີ່ແທ້ຈິງ ທີ່ປາດຖະໜາຢາກເຫັນ ແລະ ຢາກໄດ້, ເພາະວ່າຫົວໜ້າຄອບຄົວບໍ່ເອົາໃຈໃສ່ ແລະ ແທນທີ່ຊິໃຫ້ອົງພະຜູ້ເປັນເຈົ້າໄດ້ຊົງອວຍພອນ ຄຸ້ມຄອງ ປົກປັກຮັກສາ, ຫົວໜ້າຄອບຄົວພັດປ່ອຍໃຫ້ວິນຍານຮ້າຍຄວບຄຸມຢູ່. ຫົວໜ້າຄອບຄົວພັດມີຈິດໃຈແຂງກະດ້າງ, ບໍ່ຍອມຖ່ອມໃຈ, ບໍ່ສາມາດທີ່ຈະຮັບຮູ້, ຮຽນຮູ້ແນວໃໝ່, ປ່ອຍໃຫ້ຜີມານຊາຕານປິດຫູບັງຕາຢູ່. ຍ້ອນຄືແນວນັ້ນ ການເວົ້າຈາທ່າທີ ການດຳເນີນຊີວິດຂອງບັນດາຜູ້ທີ່ເປັນພໍ່ ທີ່ບໍ່ຍອມເຊື່ອໃນອົງພະຜູ້ເປັນເຈົ້າອົງທ່ຽງແທ້ ຈະບໍ່ມີຊີວິດໃໝ່ ແລະ ຊີວິດຂອງເພິ່ນຈະເຕັມໄປດ້ວຍວິນຍານຮ້າຍຄວບຄຸມຢູ່. ການປາກເວົ້າ ທ່າທີ ການສອນຫຍັງຕ່າງໆ ກໍແມ່ນບໍ່ກ່ຽວກັນແລ້ວກັບຄວາມຈິງໃນອົງພະຜູ້ເປັນເຈົ້າ. ຍ້ອນຄືແນວນັ້ນ ຂ້າພະເຈົ້າຈຶ່ງຢາກໜູນໃຈບັນດາຜູ້ທີ່ເປັນພໍ່ທັງຫຼາຍ ຈົ່ງສະແຫວງຫາອົງພະຜູ້ເປັນເຈົ້າ, ຈົ່ງຮຽນຮູ້, ຈົ່ງເຂົ້າໃຈ, ຈົ່ງຮັບຮູ້ໃນພະອົງ, ວາງໃຈເຊື່ອໃນອົງພະເຢຊູຄຣິດ ແລ້ວທ່ານຈະມີຊີວິດໃໝ່ ນຳພາຄອບຄົວໄປສູ່ຄວາມສຸກໃຈ, ຄວາມສຸກອັນທີ່ແທ້ຈິງໃນພະອົງ. ຢ່າລືມເດີເນີ. ໂອເຄ ຍ້ອນຄືແນວນັ້ນ ຂ້າພະເຈົ້າກໍມັກບອກພີ່ນ້ອງເລື້ອຍໆ ບອກວ່າ ຜູ້ທີ່ເປັນພໍ່ ຢ່າສູ່ສົ່ງລູກໄປໂບດຊື່ໆ ຫຼືວ່າເອົາລູກໄປປະໄວ້ຢູ່ໃນໂບດຊື່ໆ ແຕ່ຈົ່ງນຳພາເຂົາໄປ, ຈົ່ງຢູ່ກັບເຂົາ, ຈົ່ງຮຽນຮູ້ຮ່ວມກັນກັບພວກເຂົາເນາະ. ໂອເຄ ອັນນັ້ນແມ່ນອັນທຳອິດເດີ. ເຂັ້ມແຂງເດ້ຜູ້ທີ່ເປັນພໍ່ເນາະ, ເຂັ້ມແຂງໃນຄວາມເຊື່ອ ແລະ ກໍສັດຊື່ໃນການຮັບໃຊ້ພະເຈົ້າອີກໄດ໋ເນາະ. ຈັກໜ້ອຍພວກເຮົາກໍຊິໄດ້ເວົ້າເຖິງໂຕນັ້ນອີກ. ໂອເຄ ລູກຫຼານບອກວ່າ ໂອ້ ທາງເຂດພວກເພິ່ນກໍແມ່ນຝົນຕົກໜັກ ຝົນຕົກຫຼາຍວ່າຊັ້ນເນາະ. ໂອ້ ມີນ້ອງສາວອີກຢູ່ທາງຫຼັກ 7 ກໍໄດ້ເຂົ້າເບິ່ງ ເພິ່ນວ່າສະບາຍດີລະ ສີລາ. ໂອເຄ ມີຫຼານໃພ້ຂ້າພະເຈົ້າກໍເຂົ້າມາເບິ່ງຄືກັນ. ພະເຈົ້າອວຍພອນເດີ ທາງແຖວນາແກເຮົາ. ອັນຕອນທີສອງ ພໍ່ຕ້ອງເປັນຜູ້ທີ່ຈັດຫາສິ່ງຈຳເປັນ, ເປັນຫົວໜ້າຄອບຄົວໃນການຫາລາຍໄດ້ມາລ້ຽງຄອບຄົວ. ເວົ້າງ່າຍໆ ຜູ້ທີ່ເປັນພໍ່ຂີ້ຄ້ານບໍ່ໄດ້. ໂອເຄເນາະ. ດັ່ງນັ້ນ ຜູ້ທີ່ເປັນພໍ່ຕ້ອງໝັ້ນໃຈວ່າ ເພິ່ນວ່ານີ້ ເພາະວ່າອັນທຳອິດເພິ່ນວ່າແນວໃດ? ພໍ່ນີ້ໃຫ້ຮັກພະເຈົ້າເນາະ. ອັນຕໍ່ລົງມາໃນພະຄຳພີເພິ່ນກໍບອກຢູ່ວ່າ ຮັກເພື່ອນບ້ານເໝືອນຮັກຕົນເອງ. ແຕ່ວ່າໃນທີ່ນີ້ ຂ້າພະເຈົ້າກຳລັງເວົ້າເຖິງຄອບຄົວ, ຜູ້ທີ່ເປັນພໍ່ຕ້ອງຮັກຄອບຄົວນະ, ຕ້ອງຮັກຄອບຄົວ. ແລະ ບາດກ້າວຫຼັງຈາກທີ່ວ່າມີການວາງໃຈເຊື່ອ ແລະ ຮັບໃຊ້ອົງພະຜູ້ເປັນເຈົ້າ, ຜູ້ທີ່ເປັນພໍ່ຈະຕ້ອງເປັນນຳເບີໜຶ່ງ ທີ່ວ່າຫາລາຍໄດ້ເຂົ້າມາບ້ານມາຊ່ອງ, ຕ້ອງໝັ້ນໃຈວ່າຄອບຄົວມີອາຫານການກິນ ນີ້ເດ້ ມີເຄື່ອງໃຊ້ຂອງສອຍ, ມີທີ່ພັກອາໄສ. ດັ່ງນັ້ນ ພໍ່ຕ້ອງໝັ້ນໃຈວ່າຄອບຄົວນະມີຢູ່ມີກິນ, ມີອາຫານລ້ຽງຊີບ, ມີທີ່ຢູ່ອາໄສ. ບາດນີ້ຟັງຄັກໆ ບາດນີ້ ຖ້າພີ່ນ້ອງຢູ່ໃນໂບດ ຢູ່ໃນຄຣິສຕະຈັກ ຢູ່ໃນກຸ່ມສັງຄົມຂອງພີ່ນ້ອງຄຣິສຕຽນ, ຖ້າຫາກວ່າພີ່ນ້ອງບ່ອນໃດບ່ອນໜຶ່ງຫາກປາດຖະໜາຢາກໃຊ້ຜູ້ທີ່ເປັນພໍ່ໃນຄົວເຮືອນໃດໜຶ່ງ ບາດນີ້ຢາກໃຊ້ເພິ່ນໃຫ້ເປັນຜູ້ນຳໃນໂບດເນາະ, ໃຊ້ເພິ່ນໄປເຮັດອັນນີ້ເຮັດນັ້ນຫຍັງຕ່າງໆ, ຟັງຄັກໆໄດ໋ນີ້, ມັນແມ່ນໜ້າທີ່ຮັບຜິດຊອບຂອງພີ່ນ້ອງທີ່ໃຊ້ເພິ່ນຫັ້ນ. ຕ້ອງໝັ້ນໃຈວ່າພວກທ່ານຫັ້ນຕ້ອງຮັບຜິດຊອບຄອບຄົວຂອງເພິ່ນ ໃນໄລຍະທີ່ພີ່ນ້ອງກຳລັງໃຊ້ເພິ່ນນັ້ນ ເພື່ອບໍ່ໃຫ້ເພິ່ນມີບັນຫາຢູ່ໃນຄອບຄົວ. ເວົ້າງ່າຍໆ ໜ້າທີ່ອັນສຳຄັນຂອງເພິ່ນນັ້ນກໍຄືລ້ຽງດູຄອບຄົວເນາະ. ໂອເຄ ຫາອາຫານການກິນ ທີ່ພັກພາອາໄສແກ່ຄອບຄົວ. ໃນເມື່ອພີ່ນ້ອງຫາກຢາກດຶງເພິ່ນອອກມາ ແລະ ໃຊ້ເພິ່ນ, ພີ່ນ້ອງຈະຕ້ອງຮັບຜິດຊອບພາລະກິດອັນນັ້ນແທນ. ນັ້ນກໍຄືຕ້ອງໝັ້ນໃຈວ່າເພິ່ນມີອາຫານການກິນຢູ່ບ້ານ, ລ້ຽງດູຄອບຄົວເພິ່ນ, ມີທີ່ພັກອາໄສຫຍັງຕ່າງໆ, ບໍ່ແມ່ນວ່າຮ້ອງໃຊ້ເພິ່ນໄປຊື່ໆ. ແນວນັ້ນບໍ່ໄດ້ເດ້. ພີ່ນ້ອງຕ້ອງຄຳນຶງວ່າເພິ່ນມີຢູ່ມີກິນບໍ່, ຄອບຄົວເພິ່ນໂອເຄບໍ່, ໃນເມື່ອເພິ່ນມາຮັບໃຊ້ແບບນີ້. ສ່ວນຫຼາຍຄົນເຮົານີ້ມັກສວຍໂອກາດໃຊ້ໄປຊື່ໆ ແລ້ວກໍແລ້ວ. ລາງຄົນກໍ ໂອ້ ຮອດບໍ່ຂອບໃຈ, ຮອດບໍ່ຂອບໃຈເພິ່ນຊ້ຳນະ. ບໍ່ໄດ້ເດ້ພີ່ນ້ອງ, ບໍ່ໃຫ້ເຮັດແນວນັ້ນ. ໃນການທີ່ເຮົາຮັບໃຊ້ອົງພະຜູ້ເປັນເຈົ້ານີ້, ເຮົາຕ້ອງຮູ້ຈັກວ່າພາລະໜ້າທີ່ຂອງເຮົາແມ່ນແນວໃດ, ພາລະໜ້າທີ່ຂອງເພິ່ນແນວໃດ ແລະ ໜ້າທີ່ຮັບຜິດຊອບເພິ່ນໃນຄົວເຮືອນເພິ່ນອີກເດ້. ຖ້າບໍ່ຈັ່ງຊັ້ນ ແມ່ນເຮົາສ້າງບັນຫາໃຫ້ຄອບຄົວເພິ່ນໄດ໋. ສົມມຸດເພິ່ນໜີໄປເນາະ, ປ່ອຍຕັ້ງແຕ່ພາລະໜ້າທີ່ໃຫ້ກັບຄອບຄົວ, ໃຫ້ເມຍ ແລະ ລູກຢູ່ບ້ານ. ລາງເທື່ອເມຍກໍບໍ່ທ່ວງບໍ່ທັນຊະເນາະ, ເພາະວ່າຜູ້ທີ່ເປັນຫຼັກແມ່ນຫົວໜ້າຄອບຄົວ, ແມ່ນຜູ້ທີ່ເປັນພໍ່ເດ້. ໂອເຄ ແລ້ວຈັກໜ່ອຍຄອບຄົວມີບັນຫາ, ລູກເຕົ້າກໍບໍ່ຟັງຄວາມໄດ໋, ຈັກໜ່ອຍມີບັນຫາເກີດຂຶ້ນໄດ໋. ຈັ່ງຊັ້ນພີ່ນ້ອງຢູ່ໃນຄຣິສຕະຈັກທີ່ວ່າໃຊ້ເພິ່ນຜູ້ທີ່ເປັນພໍ່ຫັ້ນນະ ມາຮັບໃຊ້ພວກຕົນໃນໂບດ ໃນຄຣິສຕະຈັກ ແລະ ສັງຄົມແລ້ວ, ພວກທ່ານຕ້ອງຮັບຜິດຊອບພາກສ່ວນໜ້າທີ່ຮັບຜິດຊອບຂອງເພິ່ນຢູ່ໃນຄອບຄົວນັ້ນ. ໂອເຄ ອັນນີ້ມັນເປັນການດຸ່ນດ່ຽງ, ມັນເປັນການຊ່ວຍເຫຼືອເຊິ່ງກັນແລະກັນ, ເປັນການທີ່ເຮັດຢ່າງຖືກຕ້ອງເດ້ ພີ່ນ້ອງທີ່ຮັກຂອງພະເຈົ້າເດີ. ໂອເຄເນາະ, ຂ້າພະເຈົ້າຢາກຂໍອ່ານເບິ່ງວ່າໃນທີ່ນີ້ ນັ້ນກໍຄືເພິ່ນບອກວ່າໃນນີ້ ໃຫ້ຮັກເຂົາ ນີ້ພໍ່ນີ້ເດ້ ໃຫ້ຮັກລູກເຕົ້າ ຮັກຄອບຄົວ ໃຫ້ສອນເຂົາ ໃຫ້ເຕືອນເຂົາ. ຖ້າວ່າເຂົາຜິດກໍມີການເຂົ້າວິໄນ ແຕ່ວ່າໃຫ້ມີເຫດມີຜົນເນາະ ໃຫ້ເຮັດດ້ວຍຄວາມຮັກຄວາມຫ່ວງໃຍເດີ ໃຫ້ເຮັດດ້ວຍຄວາມຮັກຄວາມຫ່ວງໃຍ. ເຮົາມີ ຊິສັງເກດເບິ່ງໃນທີ່ນີ້ບາດນີ້ ໃນ ເພິ່ນວ່າ ພໍ່ຕ້ອງຮັກຄອບຄົວເດີ ຈື່ໄວ້ເດີ ພໍ່ຕ້ອງຮັກຄອບຄົວ. ບໍ່ແມ່ນວ່າເປັນນາຍສັ່ງໃນຄອບຄົວໃດ໋ ບໍ່ແມ່ນ. ໃຫ້ຮັກໃນທີ່ນີ້ ໃຫ້ເປັນຜູ້ນຳໜ້າພາທາງ ໃຫ້ເປັນແບບຢ່າງໃນຄອບຄົວ. ໂອເຄ ອີງໃສ່ຢູ່ໃນພະຄຳພີເອເຟໂຊ ບົດທີ 6 ຂໍ້ທີ 4 ຝ່າຍພວກທີ່ເປັນພໍ່ ເພິ່ນວ່າ ກໍຢ່າຍຸແຍ່ລົບກວນໃຫ້ພວກລູກໆຂອງຕົນຂັດເຄືອງໃຈ ແຕ່ຟັງຄັກໆ ຈົ່ງອົບຮົມສັ່ງສອນ ເພິ່ນວ່າຫັ້ນເດ ໃຫ້ອົບຮົມສັ່ງສອນ. ຟັງຄັກບາດນີ້ ຖ້າຫາກວ່າພໍ່ບໍ່ອ່ານພະຄຳພີ ຖ້າຫາກວ່າພໍ່ບໍ່ສຶກສາພະຄຳພີ ຖ້າຫາກວ່າພໍ່ບໍ່ຖ່ອມໃຈລົງໄປຮຽນຮູ້ຢູ່ໃນໂບດໃນຄຣິສຕະຈັກນຳບັນດາອາຈານ ຫຼືວ່າຄົ້ນຄວ້າສຶກສາດ້ວຍຕົນເອງ ຫາກວ່າບໍ່ສົນໃຈກ່ຽວກັບເລື່ອງນີ້ ເຮັດແນວໃດຈັ່ງຊິຮູ້ຈັກໃນການທີ່ຈະອົບຮົມສັ່ງສອນພວກເຂົາ? ຟັງຄັກໃນຕອນຕໍ່ໄປ ດ້ວຍການຕີສອນ ແລະ ເຕືອນສະຕິ ຟັງຄັກໆ ຕາມຫຼັກຄຳສອນຂອງອົງພະຜູ້ເປັນເຈົ້າຫັ້ນເດ. ບໍ່ແມ່ນເອົາຕາມໃຈເຮົາເດ້ ບໍ່ແມ່ນເອົາຕາມ ໂອ້ ຄວາມບໍ່ພໍໃຈ ຫຼືວ່າຄວາມຮ້າຍເຮົາ. ຄຳວ່າຕີເຂົາຍ້ອນວ່າເຮົາຄຽດເຮົາຮ້າຍ ເຂົາເຮັດບໍ່ໄດ້ໃຈເຮົາ ບໍ່ແມ່ນແນວນັ້ນ. ເພິ່ນວ່າໃຫ້ເຮັດດ້ວຍຄວາມຮັກ ແລະ ຕີສອນດ້ວຍພະທຳຄຳສອນຂອງອົງພະຜູ້ເປັນເຈົ້າ, ບອກເຕືອນເຂົາ, ອົບຮົມເຂົາດ້ວຍຄຳສອນຈາກອົງພະຜູ້ເປັນເຈົ້າ. ເຮັດແນວໃດເຮົາຊິຮູ້ ຖ້າຫາກວ່າເຮົາຫາກບໍ່ສຶກສາພະຄຳພີ? ບໍ່ຮຽນຮູ້ຈາກປະສົບການຂອງຜູ້ອື່ນທີ່ໄດ້ເປັນຜູ້ໃຫຍ່ແລ້ວ ທາງຝ່າຍຈິດວິນຍານຫຍັງຕ່າງໆ. ຂ້າພະເຈົ້າຢາກໜູນໃຈພີ່ນ້ອງພວກເຮົາເນາະ, ຜູ້ທີ່ເປັນພໍ່ຕ້ອງເອົາໃຈໃສ່ເດ້, ຕ້ອງນຳໜ້າພາທາງຄອບຄົວກ່ຽວກັບທາງດ້ານນີ້. ຢ່າສູ່ເຮັດໃຫ້ລູກຂັດເຄືອງໃຈ. ຄຳຂັດເຄືອງໃຈນັ້ນກໍຄື ລາງເທື່ອພີ່ນ້ອງຮ້າຍຢ່າງບໍ່ມີເຫດຜົນເນາະ. ເອົາ ເຫດຜົນແນວໃດຈຶ່ງຫ້າມເຂົາບໍ່ໃຫ້ໄປອັນນີ້? ເຫດຜົນແນວໃດຈຶ່ງບໍ່ໃຫ້ເຂົາພົບຄົນຜູ້ນີ້? ພີ່ນ້ອງຕ້ອງມີເຫດຜົນ. ແມ່ນບໍ່? ເອີຍ ກູບໍ່ມັກຊື່ໆນີ້ແຫຼະ ບໍ່ເອົາເດ້ແນວນັ້ນພີ່ນ້ອງ ບໍ່ເອົາ. ຕ້ອງມີເຫດຜົນພຽງພໍວ່າເຫດຜົນແນວໃດເຮົາຈຶ່ງຫ້າມໃນສິ່ງນັ້ນ, ເຫດຜົນແນວໃດເຮົາຈຶ່ງສະໜັບສະໜູນໃນສິ່ງນີ້. ຜູ້ທີ່ເປັນພໍ່ຈະຕ້ອງເປັນຜູ້ນຳໜ້າພາທາງ ເປັນແບບຢ່າງ. ໂອເຄ ເບິ່ງອີກຢູ່ໃນພະຄຳສຸພາສິດ ບົດທີ 12 ຂໍ້ 11 ສ່ວນຄົນທີ່ໝັ່ນຂຸດດິນພວນຫຍ້າຈະມີເຂົ້າກິນ ເພິ່ນວ່າ, ແຕ່ຜູ້ທີ່ເຮັດຫຼິ້ນເຮັດຫົວ ກໍເປັນຜູ້ທີ່ຂາດຄວາມເຂົ້າໃຈ. ໃນທີ່ນີ້ເພິ່ນບອກໄວ້ແຈ້ງວ່າງ່າຍໆ ຢ່າສູ່ຂີ້ຄ້ານ ຜູ້ທີ່ເປັນພໍ່. ຂ້າພະເຈົ້າໄດ້ເຫັນມີລູກຮັກຫຼານແພງຢູ່ທາງແຖວທາງໃຕ້ເນາະ, ໂອ້ ເພິ່ນດຸໝັ່ນຫຼາຍ ຮັບໃຊ້ພະເຈົ້າແດ່ ແລະ ແນວທີ່ຂ້າພະເຈົ້າຍ້ອງແຮງນັ້ນກໍຄື ເພິ່ນເປັນຫົວໜ້ານຳພາຄອບຄົວ ສາມາດ ເຂົາຮ້ອງຫຍັງ ຊາວນາເນາະ, ຊາວນາ ໝາຍຄວາມວ່າດິນພຽງໆ ແລ້ວມາເຮັດເປັນໄຮ່ນາຫຍັງຫັ້ນນະ, ສາມາດຊາວນາໄດ້. ຈັ່ງຊັ້ນ ຂ້າພະເຈົ້າຢາກໜູນໃຈພວກລູກໆ ບາດນີ້ ໃນເມື່ອຫາກເຫັນພໍ່ອອກເຫື່ອເທແຮງແບບນັ້ນ ໃນການທີ່ວ່າລ້ຽງດູຄອບຄົວ ເອົາໃຈໃສ່ ຊາວນາ ປ້ານຄັນຄູນາ ປ້ານຄັນຄູຜາຍຫຍັງຕ່າງໆເນາະ, ໃຫ້ຊ່ອຍເພິ່ນໄດ໋, ຢ່າສູ່ໄປຖືເບົາ ເພາະວ່າບໍ່ຮູ້ຈັກວ່າເພິ່ນຈະຢູ່ນຳເຮົາເຫິງນານປານໃດ. ອັນທີ່ເພິ່ນເຮັດນະບໍ່ແມ່ນແນວອື່ນໃດ, ຍ້ອນວ່າ ໜຶ່ງ ຮັກພະເຈົ້າ, ສອງ ມາຮັກຄອບຄົວ, ສາມ ມາຢາກເປັນແບບຢ່າງທີ່ດີໃຫ້ກັບຄອບຄົວ, ເປັນຜູ້ນຳໜ້າພາທາງ. ເຮົາຕ້ອງສືບຕໍ່ ແລະ ຮຽນຮູ້ໃນສິ່ງນັ້ນ. ໃນທີ່ນີ້ເພິ່ນບອກວ່າຕ້ອງເປັນຄົນດຸໝັ່ນເດີ ພວກທີ່ເປັນພໍ່. ໂອ້ຍ ຄັກຫຼາຍໃນທີ່ນີ້ເນາະ. ໂອເຄ ອັນທຳອິດເພິ່ນວ່າແນວໃດ? ຈື່ໄວ້ເດີ ທາງດ້ານຄວາມເຊື່ອ ທາງດ້ານຝ່າຍຈິດວິນຍານ ຈະຕ້ອງເປັນອັນດັບໜຶ່ງໃດ໋, ຈະຕ້ອງເອົາໃຈໃສ່ຜູ້ທີ່ເປັນພໍ່, ຕ້ອງນຳພາຄອບຄົວເຊື່ອໃນພະເຈົ້າອົງທ່ຽງແທ້. ຖ້າວ່າດຽວນີ້ຍັງພາກັນງົມງາຍຢູ່, ຍັງບໍ່ທັນຮູ້ຈັກກັບອົງພະຜູ້ເປັນເຈົ້າເນາະ, ຍັງເຄົາລົບຮູບປັ້ນຢູ່, ຍັງເຮັດນຳຜີສາງຢູ່, ພີ່ນ້ອງຈຳເປັນຈະຕ້ອງໄດ້ ດຽວນີ້ກັບໃຈເສຍໃໝ່ເດ້. ຈະຕ້ອງສະແຫວງຫາຄວາມຈິງ, ເພາະວ່າເຮົາງົມງາຍໃນສິ່ງເຫຼົ່ານີ້ມາດົນນານ ໂດຍທີ່ບໍ່ສາມາດພາໄປເຖິງຈຸດໝາຍປາຍທາງອັນທີ່ຄວາມປາດຖະໜາທີ່ພວກເຮົາຢາກໄປ. ຄືພວກເຮົາທຸກໆຄົນນີ້ມາໃນໂລກນີ້, ໃນເມື່ອຈາກໂລກນີ້ໄປ ກໍຢາກໄປຢູ່ເຖິງສະຫວັນຊັ້ນຟ້າເນາະ, ແລະ ບ່ອນນັ້ນມີທາງໄປທາງດຽວ ຄືທາງຂອງອົງພະເຢຊູຄຣິດ. ຍ້ອນຄືໃນນັ້ນ ລາຍການນີ້ພວກເຮົາຈຶ່ງໄດ້ຢ້ຳບອກພີ່ນ້ອງເລື້ອຍໆວ່າ ພະເຢຊູນີ້ແມ່ນພະຜູ້ໄຖ່ເດີ, ພະເຢຊູຄຣິດນີ້ແມ່ນພະຜູ້ໂຜດເດີ. ໃນມື້ນີ້ ທີ່ພວກເຮົາກຳລັງຕຽມເລື່ອງສະເຫຼີມສະຫຼອງວັນພໍ່, ສຳລັບໃນມື້ອື່ນນັ້ນ ຂ້າພະເຈົ້າຈຶ່ງຢາກໜູນໃຈພວກທີ່ເປັນພໍ່ ຈົ່ງນຳພາຄອບຄົວສະແຫວງຫາພະເຈົ້າອົງທ່ຽງແທ້, ຈົ່ງພາກັນໄວ້ວາງໃຈເຊື່ອໃນອົງພະເຢຊູຄຣິດ. ຢ່າສູ່ຖືເບົາ. ອັນທີສອງ ໃຫ້ຮັກຄອບຄົວ, ນັ້ນກໍຄືລ້ຽງດູຄອບຄົວເນາະ, ເປັນຄົນທີ່ດຸໝັ່ນ. ມາເບິ່ງອັນທີສາມ, ອັນທີສາມເພິ່ນບອກວ່າ ພໍ່ຈະຕ້ອງປົກປັກຮັກສາໃຫ້ຄອບຄົວມີຄວາມປອດໄພ, ຄອບຄົວຈຶ່ງຈະຢູ່ຢ່າງສັນຕິ. ອັນນີ້ເວົ້າງ່າຍໆ ຕ້ອງເປັນຜູ້ທີ່ຮັກສາຄອບຄົວບໍ່ໃຫ້ມີໄພອັນຕະລາຍເກີດກັບເຂົາ. ພໍ່ຕ້ອງເປັນຜູ້ທີ່ປ້ອງກັນຄອບຄົວຈາກໄພພິບັດ. ດັ່ງນັ້ນຕ້ອງເປັນຄົນທີ່ເຂັ້ມແຂງໃນການສິດສອນ, ໃນການປະຕິບັດ ເພື່ອຊ່ອຍຄອບຄົວບໍ່ໃຫ້ຫຼົງທາງຊີວິດ. ຕ້ອງເອົາໃຈໃສ່ເພື່ອປ້ອງກັນເຂົາບໍ່ໃຫ້ມີອັນຕະລາຍທາງດ້ານຮ່າງກາຍ ແລະ ທາງດ້ານຈິດວິນຍານອີກດ້ວຍໄດ໋ເນາະ. ລາງເທື່ອພໍ່ໄປຫາຕັ້ງແຕ່ເງິນ ບໍ່ຫົວຊານຳຄວາມເຊື່ອຂອງລູກເຕົ້າຄອບຄົວ, ອັນນັ້ນກໍບໍ່ຖືກຕ້ອງ. ເຮົາຕ້ອງເປັນຫ່ວງ ເພາະວ່າຄວາມເຊື່ອຢູ່ໃນຊີວິດນີ້ຈະກຳນົດບ່ອນທີ່ເຮົາຈະໄປຢູ່ຢ່າງຕະຫຼອດໄປເປັນນິດ. ຄັນແມ່ນເຊື່ອຜິດ ໂອ້ຍ ຫຼົງທາງໄດ໋. ຄັນແມ່ນຈາກໂລກນີ້ໄປ ບໍ່ໄດ້ໄປຢູ່ກັບພະເຈົ້າໄດ໋. ພະເຈົ້າພັດຢູ່ຟ້າສະຫວັນ. ຄັນບໍ່ໄດ້ໄປຢູ່ກັບພະເຈົ້າແລ້ວ ມັນໄປໃສ? ນະລົກບຶງໄຟ ທົນທຸກທໍລະມານ. ຖ້າວ່າຮັກຄອບຄົວ ຈົ່ງສະແຫວງຫາພະເຈົ້າອົງທ່ຽງແທ້ໄດ໋ເດີ. ໂອເຄ ໃຫ້ເປັນຫ່ວງ ປ້ອງກັນເຂົາບາດ ປົກປັກຮັກສາເຂົາ ຢູ່ໃນໂລກທາງດ້ານເນື້ອກາຍນີ້ ກໍບໍ່ໃຫ້ເຂົາເຈົ້າປະສົບກັບຄວາມທຸກລຳບາກ, ຕ້ອງໃຫ້ເຂົາມີຄວາມປອດໄພ. ທາງດ້ານຈິດວິນຍານ ກໍໃຫ້ເຂົາເຈົ້າໄດ້ຮັບຄວາມພົ້ນ, ບໍ່ໃຫ້ເຂົາເຈົ້າຫຼົງທາງ. ອັນການຫຼົງທາງຄູ່ມື້ມັນກໍມີຫຼາຍແນວແທ້ໆໄດ໋ເນາະ. ລາງຄົນບອກວ່າ ຂ້ອຍກໍຊິເຊື່ອຢູ່ດອກ ແຕ່ວ່າກໍບໍ່ໄປໂບດໄປຫຍັງດອກ, ຂ້ອຍກໍພົ້ນຢູ່ດອກ. ແມ່ນ ພີ່ນ້ອງພົ້ນໄດ້ດ້ວຍຄວາມເຊື່ອໃນອົງພະເຢຊູຄຣິດ, ແຕ່ພະເຈົ້າປາດຖະໜາຢາກໃຫ້ພວກເຮົາໄດ້ມີສ່ວນພົວພັນກັບພະກາຍຂອງພະອົງໄດ໋. ບໍ່ຕ່າງຫຍັງເດນີ້ ໂອ້ ຂ້ອຍເປັນມືແລ້ວ ກໍບໍ່ຈຳເປັນດອກທີ່ວ່າມາຕິດນຳຮ່າງກາຍ, ຂ້ອຍກໍເປັນມືໄດ້ ຕັດອອກກໍໄດ້. ແມ່ນຢູ່ ແຕ່ວ່າມືນັ້ນຊິຕາຍເດ້ ໃຊ້ການບໍ່ໄດ້. ທ່ານຄືກັນ ຖ້າວ່າເຊື່ອແລ້ວ ພະເຈົ້າໃນເບື້ອງຕົ້ນຂອງຄຣິສຕະຈັກ ພະອົງຈຶ່ງໄດ້ນຳຄົນເຂົ້າມາສູ່ຄຣິສຕະຈັກທ້ອງຖິ່ນ ເພື່ອຈະໄດ້ມີສ່ວນພົວພັນ ເພື່ອຈະໄດ້ພາກັນຈະເລີນເຕີບໂຕ ເພື່ອຈະໄດ້ຈະພາກັນໃຫຍ່. ຈັ່ງຊັ້ນ ຜູ້ທີ່ເປັນພໍ່ຕ້ອງສະແຫວງຫາຄືກັນ ບ່ອນໃດທີ່ຈະນຳພາຄອບຄົວໃຫ້ຈະເລີນເຕີບໂຕໄດ້ ຕ້ອງພາກັນມາເນາະ, ຕ້ອງປົກປັກຮັກສາບໍ່ໃຫ້ຫຼົງທາງ. ລາງຄົນບອກ ໂອ້ ດຽວນີ້ ໂອ້ຍ ຍຸກໃໝ່ ຍຸກທັນສະໄໝແລ້ວ ເບິ່ງອັນໃດກໍໄດ້ ເບິ່ງທາງຢູທູບກໍໄດ້ ເບິ່ງທາງເຟສບຸກກໍໄດ້. ເວົ້າງ່າຍໆ ພີ່ນ້ອງທີ່ຮັກຂອງພະເຈົ້າ ໃຫ້ໃຊ້ສິ່ງເຫຼົ່ານີ້ເປັນປະໂຫຍດໃຫ້ກັບເຮົາ. ຖ້າບໍ່ຈັ່ງຊັ້ນ ພີ່ນ້ອງຈະໄດ້ຫຼົງກົນ ເພາະວ່າມີຫຼາຍຄົນ ມີຫຼາຍແນວ ມີຫຼາຍວິທີທາງທີ່ເຂົາເຈົ້າເຮັດ. ລາງຄົນກໍອອກຊື່ພະນາມພະເຢຊູ ແຕ່ວ່າສອນໄປທາງຜິດກໍມີ. ລາງຄົນມັກເບິ່ງເຫັນວ່າພີ່ນ້ອງເປັນຄົນທີ່ ໂອ້ ມັກໃຊ້ອາລົມຕົນເອງເນາະ, ຄຳວ່າອ່ອຍໃຈ ແລະ ດີໃຈ. ລາງຄົນກໍສວຍໂອກາດໃຊ້ໃນນັ້ນເດ້. ລາງເທື່ອກໍມາຕົວະ ໃຊ້ຈິດຕະສາດມາຕົວະວ່າ ແນວນີ້ ໂອ້ ເຈົ້າມີບັນຫານັ້ນເດ້ ເຈົ້າມີບັນຫານີ້ເດ້ ເຈົ້າມີຜີເຂົ້າຈັ່ງຊັ້ນຈັ່ງຊີ້ເດ້ ມາເຮັດແນວນີ້ ມາເຮັດແນວນັ້ນ ກໍຈັດພິທີນີ້ພິທີນັ້ນ ລະເອົາໃຈພີ່ນ້ອງເນາະ. ພີ່ນ້ອງຊິໄດ້ໄປເຫັນຫຼາຍໆບ່ອນທີ່ເຂົາເຈົ້າເຮັດໄປ ພີ່ນ້ອງຄືຈະວ່າ ໂອ້ ຖືກໃຈຄືຄັກເວີຍ. ອັນນີ້ໄລ່ຜີໄລ່ສາງ ອັນນັ້ນເຮັດແນວນັ້ນ ອັນນີ້ລົ້ມຕິ່ງລົ້ມຕຶງຫຍັງຕ່າງໆ. ພີ່ນ້ອງມາສັງເກດ ແລະ ສົມທຽບໃນພະຄຳພີ ຍ້ອນຄືແນວນັ້ນ ຂ້າພະເຈົ້າຈຶ່ງບອກວ່າໃຫ້ຮຽນພະຄຳພີ ໃຫ້ອ່ານພະຄຳພີ ເພື່ອວ່າເຮົາຊິໄດ້ໃຊ້ພະຄຳພີນັ້ນເປັນມາດຕະຖານໃນການສົມທຽບວ່າອັນນີ້ນະແມ່ນມີໃນພະຄຳພີບໍ່ ຫຼືວ່າພະຄຳພີໃຫ້ເຮັດບໍ່ ແລ້ວເພິ່ນເຮັດຢູ່ບໍ່ໃນພະຄຳພີ ຫຼືວ່າຄົນເຮົາພາກັນຄິດອອກມາແລ້ວເຮັດ ເປັນສິ່ງທີ່ຍົວະເຍົາເອົາກັນຊື່ໆບໍ່ ຫຍັງຕ່າງ. ພີ່ນ້ອງທີ່ຮັກຂອງພະເຈົ້າ ເພາະວ່າທີ່ບອກນີ້ບໍ່ແມ່ນແນວອື່ນເດ້ ພະເຈົ້າເຮັດໃຫ້ງ່າຍແລ້ວ ແຕ່ມະນຸດເຮົາຫັ້ນເຮັດໃຫ້ມັນຍາກ. ຄົນເຮົາສ່ວນຫຼາຍໃນຜ່ານມາ ເຮົາມັກພິທີກຳພິທີການຕ່າງໆ ມັກອັນນ່າ ເຫດການທີ່ເກີດຂຶ້ນເນາະ ກະຕຸ້ນໃນຊີວິດຈິດໃຈ ແຕ່ຄວາມຈິງລາງເທື່ອບໍ່ກ່ຽວເລີຍ. ຄົນລະສວຍໂອກາດເຮັດແນວນັ້ນ ເພື່ອດຶງດູດເອົາພີ່ນ້ອງ. ແຕ່ຢ່າລືມ ພະທຳຂອງພະເຈົ້າເປັນພະທຳແຫ່ງຄວາມຈິງ. ຂ້າພະເຈົ້າຈຶ່ງຢາກໃຫ້ພີ່ນ້ອງສະແຫວງຫາພະອົງ, ສຶກສາຮຽນຮູ້ຄວາມຈິງຈາກພະອົງຢູ່ໃນພະທຳຄຳພີ ເພື່ອພີ່ນ້ອງຊິບໍ່ໄດ້ພາລູກເຕົ້າ, ເພື່ອວ່າພີ່ນ້ອງຊິບໍ່ໄດ້ນຳຕົນເອງຫຼົງທາງ. ໂອເຄເນາະ ໂອເຄ. ບໍ່ໄດ້ໝາຍຄວາມວ່າສິ່ງເຫຼົ່ານັ້ນທີ່ເບິ່ງໄປຫັ້ນບໍ່ດີບໍ່ ພີ່ນ້ອງເບິ່ງໄດ້ ແຕ່ສາມາດສັ່ງຊາໄດ້ ແຕ່ຢ່າລືມຕ້ອງເອົາມາວັດແທກໃສ່ໃນພະຄຣິສຕະທຳຄຳພີເປັນມາດຕະຖານເດີ. ຕ້ອງອ່ານ ຕ້ອງສຶກສາເນາະ. ໃຫ້ຂອບຄຸນພະເຈົ້າທີ່ພວກເຮົາມີເທັກໂນໂລຈີຄູ່ມື້ນີ້. ໂອເຄ ເອົາ ບາດນີ້ເພິ່ນວ່າ ຍ້ອນຄືແນວນັ້ນ ການຮັບໃຊ້ພະເຈົ້າທີ່ຖືກຕ້ອງ ແລະ ເປັນແບບຢ່າງທີ່ດີ ພໍ່ຕ້ອງເອົາໃຈໃສ່ຄອບຄົວໃຫ້ດີທີ່ສຸດ ເພິ່ນວ່າ. ມີຕອນໜຶ່ງພະຄຳພີເພິ່ນກໍໄດ້ກ່າວບອກໄວ້ເດີໃນເລື່ອງນີ້. ເຮົາຊິມາເບິ່ງໃນຕີໂມທຽວເນາະ 1 ຕີໂມທຽວ ບົດທີ 3 ຂໍ້ທີ 4. ອັນນີ້ເພິ່ນເວົ້າກ່ຽວກັບເລື່ອງຄຸນສົມບັດຂອງຜູ້ທີ່ຈະນຳພາໃນຄຣິສຕະຈັກເນາະ. ເພິ່ນວ່າຜູ້ທີ່ຈະນຳພາໃນຄຣິສຕະຈັກ ຮັບໃຊ້ໃນຄຣິສຕະຈັກ ຈະຕ້ອງສາມາດຄອບຄອງບ້ານເຮືອນຂອງຕົນໄດ້ດີ ເພິ່ນວ່າ ເຮັດໃຫ້ລູກຂອງຕົນອ່ອນນ້ອມຍອມຟັງດ້ວຍຄວາມນັບຖືທຸກປະການ ເພິ່ນວ່າ. ໃນທີ່ນີ້ ຟັງຄັກໆ ການທີ່ເຮົາໄປຮັບໃຊ້ນະ ເປັນສິ່ງທີ່ດີ ແຕ່ຢ່າລືມ ຢ່າສູ່ໄປແບບປະລະຄອບຄົວ. ຈື່ບໍ່ ໃນເບື້ອງຕົ້ນທີ່ຂ້າພະເຈົ້າກໍໄດ້ບອກພີ່ນ້ອງໄວ້ວ່າ ຄັນພີ່ນ້ອງໄດ້ໃຊ້ເພິ່ນໄປ ພີ່ນ້ອງຕ້ອງຮັບຜິດຊອບໃນຄອບຄົວເພິ່ນ. ຖ້າວ່າເພິ່ນເອງຫາກສະຫຼະວ່າອອກໄປ ເພິ່ນເອງກໍຈະຕ້ອງໄດ້ຮັບຜິດຊອບໃນຄອບຄົວວ່າເຮັດແນວໃດ ຝາກແນວໃດ ສັ່ງໄວ້ແນວໃດ. ຈັກໜ່ອຍ ຖ້າຫາກວ່າບໍ່ຮອບຄອບ ຟັງຄັກໄດ໋ນີ້ ຊິແມ່ນບັນດາຜູ້ຮັບໃຊ້ທີ່ມີຊື່ສຽງໂດ່ງດັງດີເກັ່ງປານໃດກໍຢ່າ ຈັກໜ່ອຍຈະມີບັນຫາໃນຄອບຄົວ. ມີຫຼາຍຄົນຜ່ານມາທີ່ເປັນຜູ້ຮັບໃຊ້ ຜົນສຸດທ້າຍຖືກເມຍວ່າແນວໃດ? ເຈົ້າກໍຫອບເຄື່ອງໜີໄປນອນຢູ່ໂບດພຸ້ນຊະ. ເຈົ້າເວົ້ານຳຜູ້ອື່ນຄືຈັ່ງວ່າເວົ້າດີ ເຮັດນຳຜູ້ອື່ນຄືຈັ່ງວ່າດີ ບັດມາບ້ານແລ້ວເປັນຜີເປັນເຜດ. ນີ້ ລາງຄົນເປັນໃດ໋ ເພາະວ່າເພິ່ນນັ້ນນະ ໄປແລ້ວກໍພົບພໍ້ຫຼາຍແນວ ພົບບັນຫາຫຼາຍແນວເນາະ ຜົນສຸດທ້າຍກໍຫອບບັນຫານຳມານຳ ເອົາມາເຮືອນນຳໄດ໋. ໃນເມື່ອລູກເຕົ້າເວົ້ານຳ ໃນເມື່ອລູກເມຍເວົ້ານຳ ກໍມີບັນຫາປຶ້ງປັ້ງເວົ້າກັນ ເວົ້ານຳຜູ້ອື່ນເວົ້າມ່ວນເວົ້າຫວານ ແຕ່ມາເວົ້າໃນຄອບຄົວບໍ່ມ່ວນ ບໍ່ໄດ້ເລື່ອງອັນນັ້ນ. ລູກເຕົ້າເຂົາເບິ່ງເຮົາ ລູກເມຍເຂົາເບິ່ງເຮົາໄດ໋. ຈັ່ງຊັ້ນບັນດາຜູ້ທີ່ຮັບໃຊ້ ທ່ານຮັບໃຊ້ໄດ້ ແຕ່ຢ່າສູ່ໄປປະຖິ້ມຄອບຄົວ ເພາະວ່າໃນເມື່ອຄອບຄົວມີບັນຫາແລ້ວຫັ້ນນະ ການສອນຂອງທ່ານ ການຮັບໃຊ້ຂອງທ່ານກໍຈະບໍ່ມີນ້ຳໜັກອັນໃດ ເພາະວ່າຊີວິດແທ້ແມ່ນຂາດການປະຕິບັດ. ສິ່ງນີ້ຕ້ອງລະມັດລະວັງ ຢ່າສູ່ປະປ່ອຍໜ້າທີ່ຮັບຜິດຊອບຂອງຜູ້ທີ່ເປັນພໍ່ ຄອບຄົວຈະແຕກແຍກ ລູກຈະກະບົດເວລາເຂົາໃຫຍ່ມາ. ເວລາເຂົາຍັງນ້ອຍເຂົາຈະຟັງຄວາມ ແຕ່ເວລາເຂົາໃຫຍ່ມາ ເຂົາຈະກະບົດໄດ໋ ເຂົາຈະບໍ່ຟັງ ເຂົາຈະບໍ່ເອົາໃຈໃສ່ ເຂົາກໍຊິບອກວ່າ ໂອ້ ກໍເປັນຄືພໍ່ເຮົາຫັ້ນເດ. ບໍ່ໄດ້ເລື່ອງໃດເນາະ. ໂອເຄ ການຮັບໃຊ້ພະເຈົ້າ ຮັບໃຊ້ສັງຄົມ ໂດຍປະລະຄອບຄົວ ຈະເຮັດໃຫ້ເກີດຜົນເສຍຫາຍຫຼາຍກວ່າຜົນປະໂຫຍດ. ເພາະເມື່ອຄອບຄົວຂາດຄວາມອົບອຸ່ນ ຂາດຄວາມສະຫງົບ ແລ້ວຊີວິດຈະຂາດຄວາມສຸກ. ແຕ່ໃນເມື່ອພວກເຮົາຫາກເຮັດສຸດຂີດແລ້ວ ບາດນີ້ ສອນສຸດຂີດແລ້ວ ບອກສຸດຂີດແລ້ວ ເຮັດດ້ວຍຄວາມຮັກ ດ້ວຍຄວາມນັບຖື ດ້ວຍການອ່ອນນ້ອມຖ່ອມຕົວ ເຮົາສອນຄັກແລ້ວ ແຕ່ລູກຍັງຕັດສິນໃຈກະບົດ ອັນນັ້ນແມ່ນໜ້າທີ່ຮັບຜິດຊອບຂອງເຂົາ ບໍ່ແມ່ນໜ້າທີ່ຮັບຜິດຊອບຂອງເຮົາ. ແຕ່ຖ້າຫາກວ່າເຮົາຫາກເປັນຜູ້ທີ່ປະລະ ແລະ ອ້າງເຫດຜົນທີ່ວ່າໄປຮັບໃຊ້ພະເຈົ້າໄດ້ນີ້ ໄປຮັບໃຊ້ພະເຈົ້ານັ້ນນີ້ ໂດຍທີ່ບໍ່ນຳໄລນຳເຂົາ ແລະ ໃນເມື່ອເຂົາກະບົດ ອັນນັ້ນແມ່ນຄວາມຜິດຕົກຖືກໃສ່ເຮົາ. ນັ້ນແມ່ນເຮົາເປັນຜູ້ປະລະໜ້າທີ່ຮັບຜິດຊອບ. ໂອເຄ ຢາກໜູນໃຈ ຢາກເຕືອນໃຈພີ່ນ້ອງເດີ. ໂອເຄ ບັນດາຜູ້ທີ່ເປັນພໍ່ທັງຫຼາຍ ຕ້ອງພິຈາລະນາໄດ໋. ເບິ່ງຢູ່ໃນພະຄຳພີສຸພາສິດບົດທີ 22 ຂໍ້ທີ 6 ຈົ່ງຝຶກຝົນລູກນ້ອຍໃນເສັ້ນທາງທີ່ເຂົາສົມຄວນຕິດຕາມ ແລະ ໃນເມື່ອເຂົາໃຫຍ່ຂຶ້ນມາແລ້ວ ເຂົາຈະບໍ່ລືມໄປຈາກເສັ້ນທາງນັ້ນ. ນີ້ເດ້ ໃຫ້ສອນ ສອນໃນທີ່ນີ້ເໝືອນດັ່ງໃນເລີ່ມຕົ້ນທີ່ຂ້າພະເຈົ້າໄດ້ບອກໄວ້ແລ້ວ ນັ້ນກໍຄື ຢ່າສູ່ບອກ ຢ່າສູ່ເອົາແຕ່ສຽງບອກເຂົາຊື່ໆ ແຕ່ຕ້ອງດຳເນີນຊີວິດໃຫ້ເຂົາໄດ້ເຫັນພ້ອມ. ພີ່ນ້ອງທີ່ຮັກພະເຈົ້າ, ຂ້າພະເຈົ້າເຫັນວ່າພວກເຮົາມາຮອດນີ້ກໍສົມມາພາຄວນແລ້ວເນາະ. ຢາກໃຫ້ພີ່ນ້ອງຈື່ໄດ້ວ່າ ຜູ້ທີ່ເປັນພໍ່ຕ້ອງນຳໜ້າພາທາງຄອບຄົວເຊື່ອພະເຈົ້າ ເພື່ອເຂົາຈະໄດ້ຮັກພະອົງ. ແລ້ວທ່ານເອງກໍຈົ່ງຮັກຄອບຄົວໄດ໋. ຕ້ອງແມ່ນຄອບຄົວກ່ອນໄດ໋. ຜູ້ລາງຄົນນະ ເອົາໂບດໄປກ່ອນ. ບໍ່ແມ່ນ. ພະເຈົ້າຢາກໃຫ້ພວກເຮົາເອົາຄອບຄົວ, ພະເຈົ້າ, ຄອບຄົວ, ໂບດ ແລະ ຈັ່ງແມ່ນສັງຄົມ. ພີ່ນ້ອງທີ່ຮັກຂອງພະເຈົ້າ, ຢ່າລືມ ລາງຄົນບອກວ່າ ດຽວນີ້ເຮົາເຮັດວຽກເພື່ອພະເຈົ້າ. ບໍ່ແມ່ນເດ້. ແມ່ນເຮົາຮັບໃຊ້ພະອົງນັ້ນ ແມ່ນຮ່ວມໃນພາລະກິດຂອງພະອົງ. ມັນເປັນພາລະກິດຂອງພະເຈົ້າ. ເຮົາເປັນພຽງແຕ່ຮ່ວມກັບພະອົງ, ເປັນພາດເນີກັບພະອົງ. ບໍ່ແມ່ນເຮົາເຮັດວຽກນີ້ເພື່ອພະອົງເດ້, ບໍ່. ເຮົາສົມຄວນຂອບຄຸນສັນເສີນພະເຈົ້າ ທີ່ພະເຈົ້າໃຫ້ພວກເຮົາໄດ້ມີໂອກາດໄດ້ຮ່ວມມືກັບພະອົງໃນການຮັບໃຊ້. ພີ່ນ້ອງທີ່ຮັກຂອງພະເຈົ້າ, ພະເຈົ້າປາດຖະໜາຢາກໃຫ້ຄອບຄົວພວກເຮົາມີຄວາມສຸກໃນພະອົງ. ໂອເຄ, ສຸກສັນວັນພໍ່ ແລະ ກໍ Happy Father's Day. ຂໍໃຫ້ພະເຈົ້າອວຍພອນບັນດາພໍ່ທຸກໆທ່ານ ແລະ ກໍຂໍໃຫ້ພໍ່ທັງຫຼາຍ, ຂໍໃຫ້ບັນດາພວກທີ່ເປັນພໍ່ທັງຫຼາຍເນາະ, ໂອເຄ, ຈົ່ງຮັກພະເຈົ້າ, ວາງໃຈເຊື່ອໃນພະເຈົ້າອົງທ່ຽງແທ້ ແລະ ຮັບໃຊ້ພະອົງດ້ວຍຄວາມສັດຊື່. ຈົ່ງຮັກຄອບຄົວໂດຍເປັນຜູ້ນຳ ແລະ ກໍຫາລາຍໄດ້ລ້ຽງດູຄອບຄົວໃຫ້ອີ່ມໜຳສຳລານ. ໂອເຄ, ແລະ ກໍຈົ່ງປົກປ້ອງຮັກສາຄອບຄົວ ບໍ່ໃຫ້ຫຼົງເສຍຫາຍ, ບໍ່ໃຫ້ມີອັນຕະລາຍ, ແຕ່ໃຫ້ປອດໄພທາງດ້ານຮ່າງກາຍ ແລະ ຈິດວິນຍານ. ເອແມນເນາະ ພີ່ນ້ອງເນາະ. ໂອເຄ ເອົາ ຂໍໃຫ້ພະເຈົ້າຄຸ້ມຄອງ ແລະ ປົກປ້ອງຮັກສາຢູ່ໃນພະຄຸນ ແລະ ຄວາມຮັກຂອງພະອົງ ແລະ ກໍຂໍໃຫ້ພະອົງໄດ້ຊົງອວຍພອນໃຫ້ພວກເຮົາໄດ້ພົບກັນອີກຕາມນ້ຳພະໄທພະອົງ. ເອແມນ. ສະບາຍດີ.